ພີ່ນ້ອງເອີຍ ພີ້ ບາດນີ້ເມື່ອຍ ພີ່ນ້ອງເນາະ ໄປຂີ່ລົດຂີ່ລາງບັດ ມານອນຢູ່ເຮືອນໃໝ່ແຫຼະ ເບິ່ງນ້ອງເພິ່ນກໍ່ ເລີຍວ່າມາແວະຫາທາງອ້າຍແດງກ່ອນ ເພາະເຫັນເພິ່ນວ່າມາຄົນດຽວ ໂທຫາ ພີ່ນ້ອງເອີຍເນາະ. ເອົາ ກ່ອນເມືອກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາກັບຫຼານດວງຕາ ເດີພໍ່ແມ່ພີ່ນ້ອງໝົດສູ່ຄົນ ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ກໍຂໍສະບາຍດີ ສະບາຍດີເດີ ສູ່ຊ່ອງຂອງຫຼານນະ ຄືເກົ່າຄືເດີມເດີ. ຮ້ອນບໍ່? ໜາວ ໜາວ ໜາວຮ້ອນ ໆ ໜາວຮ້ອນໆ. ເອົາ ຈັບມືກ້ອງໄປເລີຍ ໂອເຄ ຈັບດີໆ ໄດ້ນີ້ບໍ່? ຍິນບໍ່? ຫຼຸດໄດ໋ ພີ່ນ້ອງເອີຍ ຢ່າງງຽງຕິ ຈັບໝົດສອງມື ເປັນບໍ່? ຈັບ ສອງມື ໂອເຄ ນັ້ນ ຊື້ M100 ຄືລາວມາສາມຄົນ ຢ່າເດ້ ພໍດີ. ສະບາຍດີເດີ ອ້າຍແດງເດີ. ສະບາຍດີ ປະມານນະ ສະບາຍດີ ບ່າວຕູນ 30 ແຜ່ນ. ເປັນຈັ່ງໃດ? ຄືຊຶມໆ ເສົ້າໆ. ອ້າວ ນີ້ M100 ຢາກນອນ. ໂດຍ ໃຫ້ເດ້ ຂອບໃຈ. ຄືລາວມາສາມ ເອົາມາສາມ ກິນເອງເລີຍ ຄາວຽກເລີຍຢູ່ ບໍ່ ມາແຕ່ແລງ ກິນແລ້ວເຂົ້າ ກິນແລ້ວ. ບໍ່ທັນກິນເຂົ້າ ຊື້ກິນ ມາສາມ ໄປໃສໝົດ ລູກນ້ອງ? ຄາວຽກໝົດ ຄັນມື້ອື່ນໂທຫາກັນວ່າບໍ່ມາແລ້ວຊິເອົາຄົນຫຼໍ່ ຊິມານອນບໍ່ນີ້? ແມ່ນ ມື້ອື່ນມານອນ. ໂທຫານັ້ນບໍ່ ຊ່າງຕຸ້ຍບໍ່? ຊ່າງຕຸ້ຍ ບໍ່ໄດ້ມາ ເພິ່ນຄາວຽກມື້ນີ້ ລົງໄປບ້ານຈະລາມບໍ່ ບ້ານຈະກຳ. ເອົ້າ ວ່າໄປເກັບກາເຟບໍ່? ຂ້ອຍຢ້ານນີ້ບໍ່ແມ່ນກາເຟດອກ. ມັນກໍເກັບຢູ່ຫັ້ນແຫຼະ. ຂ້ອຍເບິ່ງນີ້ ຮັບງານເລີຍບໍ່ຈັກເນາະ. ຈັ່ງຊັ້ນແຫຼະ. ນັ້ນ ໂອ້ ບໍ່ໄດ້ເດ້ຄະແນນເວີຍ ຕົວນີ້ຊິບໍ່ແລ້ວເນາະ ຮັບໄປເລື້ອຍໆນີ້ ແລ້ວ ຈ້າງໄດ້ເທື່ອດຽວໄດ້ກ່ອນ ຈ້າງສາມ ເຮັດ ເພິ່ນບໍ່ອັນນັ້ນກະເພິ່ນບໍ່ຄ່າ ເພິ່ນກໍມາ ເຮັດຄືບໍ່ແມ່ນຄົນອື່ນໃກ້ດອກພີ່ນ້ອງເອີຍເນາະ ຄືຄົນຢູ່ບ້ານກັນ ແບບຈ້າງກໍບໍ່ໄດ້ວ່າອ້າຍຕຸ້ຍເດ້ເນາະ ແບບຈ້າງແລ້ວຈ້າງເພິ່ນນະ ຢູ່ຄົນຢູ່ບ້ານ ຢູ່ບ້ານນ້ອງຢູ່ຫັ້ນແຫຼະ ຈະກຳ ຈ້າງ ແຕ່ຮັບເລີຍເດ້ເພິ່ນ. ວ່າບັດພວກນີ້ກໍຢາກໄດ້ບັດນີ້ ພວກນີ້ກໍຢາກໄດ້ບັດນີ້ ຫັ້ນນະ. ອັນນີ້ບໍ່ແລ້ວໄປຮັບທາງນັ້ນ. ພໍດີມັນກະຄາແຫຼະ ໃຫ້ມັນເຮັດແລ້ວບໍ່ໄດ້ບໍ່ໜຶ່ງກ່ອນ ມັນຈັ່ງວ່າກັນເນາະ. ເຮັດໃຫ້ມັນສໍ້ຕົວເອງ. ເງິນ ຍັງບໍ່ກ້າຮັບປາກ. ໄປມັນຊ້ານີ້ເຮັດເຮືອນນ້ອງດື່ມກໍມັນ ບໍ່ກັບ ຕອນນັ້ນເຮົາກໍຮູ້ ເຮົາເຫັນເດ້ ເພາະວ່າຕອນນັ້ນຜູ້ໃຫຍ່ເຂົາ ບໍ່ຕູນກະ ເພິ່ນກະເຄີຍ ຜູ້ໃຫຍ່ເພິ່ນເຄີຍຊ່ອຍນະ ເພິ່ນກໍຢຸດນັ້ນແຫຼະ ເພິ່ນກໍບໍ່ວ່າຫຍັງຕອນນັ້ນ. ແຕ່ວ່າຕົວເຮົາແບບຮັບງານໄປເລີຍ ກະຕອນນັ້ນແບບງານເຮົາບໍ່ຮູ້ຫຍັງຫັ້ນນະ. ແມ່ນ. ຜູ້ນີ້ມາບອກກໍໄປ ຜູ້ນີ້ມາບອກກໍໄປ ມັນກະອັນນີ້ແລ້ວ ມັນກະເຄິ່ງກາງບໍ່ແລ້ວຕອນນີ້. ບໍ່ຕູນກໍສະເງີະຢູ່ແລ້ວນີ້ ເອົາເຂົ້າດິນກໍຍາກພີ່ນ້ອງ. ເຮັດມື້ໜຶ່ງຢູ່ຫັ້ນ ມື້ໜຶ່ງຢູ່ນີ້ ມັນກໍກະເທີນນະ ຍ້າຍໄປຍ້າຍມາ ເຄື່ອງມືເຮົາກໍ ລົດລາພາເຮົາກໍບໍ່ມີແດ່ ຍ້າຍ. ບໍ່ດອກອ້າຍແດງ ຍາກ. ແຕ່ວ່ານີ້ຊິເອົາໃຜບາດນີ້? ເບິ່ງກ່ອນ ມື້ອື່ນຈັ່ງວ່າກັນ. ອ້າຍຕຸ້ຍກໍຊິມາກັນບໍ່? ມາ. ແຕ່ຊິເອົາລູກນ້ອງໃໝ່ ລູກນ້ອງເພີ່ມບໍ່? ສຸດທ້າຍນີ້ຊິໄດ້ ຢາກໄດ້ຫຼາຍຄືໄດ້ໜ້ອຍ ກໍເບິ່ງພີ່ນ້ອງເອີຍເນາະ. ທັນໄດ້ຮູ້. ມັນວ່າມັນດົນເດ້ບັດນີ້ເນາະ ດົນເຈົ້າເອງແລ້ວບໍ່ໄດ້ ແມ່ນບໍ່? ແນ່ນອນ ເຄື່ອງນັ້ນເຄື່ອງນີ້ຫັ້ນນະ ໄດ້ຫຼາຍກໍບໍ່ໄດ້ຊ້ຳເດ້ພີ່ນ້ອງເອີຍເນາະ. ຊິມານອນບໍ່ນີ້ກະວ່າ? ມານອນແລ້ວມື້ອື່ນ. ໂອ້ ຄືເຮັດແນວນີ້ ມານອນໃຫ້ບ່າວຕູນຊື້ໃບບັດໃໝ່. ຄືບໍ່ແອມດີໆເລີຍ. ໂອ້ຍ ມື້ອື່ນມາແອມກະແລ້ວແຫຼະ. ຊື້ໃໝ່ໃບບັດ. ແອມກະເອົາໃບບັດມັດຫັ້ນ ມັດນີ້ກະລຽບຮ້ອຍແລ້ວ. ໂຕຊິມ້າງໝົດເລີຍບໍ່ນີ້ ອ້າຍແດງ? ໂຕໃດນີ້ນະບໍ່? ມັນຄືຊິມ້າງໄດ້ຈັກໜ້ອຍ. ມ້າງເລີຍ. ຄັນວ່ານະ ພີ່ນ້ອງຈະທັນກະເພິ່ນມາມ້າງເອົາກະໄດ້ ເອົາໄມ້ແປ້ງ ຂອງເພິ່ນບໍ່ນີ້? ປະມານ ບໍ່ ເພິ່ນຢາກຢືມຂອງນ້ອງນີ້ນະ. ບໍ່? ຢືມໃຊ້. ປະປະມານ 30 ແຜ່ນ. ຕັ້ງເສົາ ເສົາ. ຢູ່ໃສ? ໃນບໍ່? ຢືມ ປົກກະຕິເນາະ ພີ່ນ້ອງ ແມ່ນບໍ່? ກໍບໍ່ເປັນຫຍັງ ຊິເປັນຫຍັງ. ຢ່າມັນແຕກຊື່ ໆ ແຕກກໍແຕກ ມັນກໍເປັນ ມັນບໍ່ແມ່ນເຫຼັກເນາະ. ແມ່ນ. ເຄື່ອງໃຊ້ມັນຕ້ອງແຕກຢູ່ແລ້ວ. ເຂົາຢືມເນາະ ພີ່ນ້ອງກໍວ່າແຫຼະ. ມັນຊິໃຫ້ຄືເກົ່າ ມັນຄືດອກ ຄັນເຮົາໄດ້ໃຊ້ແລ້ວກໍຕອກເຫຼັກຕະປູນັ້ນແຫຼະ ໄປນຳ. ຍາກແດ່ແຫຼະ ບໍ່ມີຄົນມາເຮັດເນາະ ລູກນ້ອງກະສອງຄົນດຽວ. ແມ່ນ ຄາວຽກໝູ່ເພິ່ນກັບມື້ນີ້ ອັນຫຍັງ ສະຫຼຸບກິນຫົວ. ຢູ່ເຮືອນບໍ່? ແມ່ນ ຢູ່ເຮືອນອັນນ່າລຸງ. ເຮືອນລຸງ ກິນຮີດກິນຄອງ. ແມ່ນ ກິນງົວ. ຮີດບໍ່? ເຮັດຮີດ ແປງຮີດນີ້ແຫຼະ. ມີໝົດ. ຄືກັນຫັ້ນແຫຼະ ທາງໃດກັນເນາະ. ມີໝົດ ຄົນລາວເຮົານີ້ມີໝົດ ມີແຕ່ລາວລຸ່ມບໍ່ຢາກມີ. ຄືບໍ່ຄ່ອຍສະບາຍ. ຮີດນະ ຮີດຄົນລະຮີດ. ລາວລຸ່ມນີ້ບາງຄົນກໍມີ ບາງຄົນກໍບໍ່ມີ. ແຕ່ທາງເຮົານີ້ ລາວໃຕ້ເຮົານີ້ ໂອ້ຍ ຄອບຄົວແລ້ວບໍ່ມີຮີດ ມັນບໍ່ແລ້ວ. ຮ້ອນ. ມານັ່ງ. ເຫຼັກນີ້ແຫຼະ ນ້ອງກໍມາເບິ່ງເຮືອນຫັ້ນແຫຼະ ເພິ່ນກໍ່ ເຂົາກໍ່. ໄປກໍ່ທ່າຊາຍບໍ່? ກໍ່ພາສິບຂຶ້ນນັ້ນເດ້ ໃນນ້ອງຊາຍ ບໍ່ ນ້ອງເມຍ ຈ້າງ ເທິງຈ້າງເທິງຫານີ້ແຫຼະ ພີ່ນ້ອງເອີຍ ຫານຳ ຈ້າງນຳ ມົວອີ່ຫຼີ ຈ້າງ ຈ້າງແພງ ພີ່ນ້ອງເອີຍ ເພິ່ນເອົາກະ 15 ລ້ານແມ່ນບໍ່? 15 ລ້ານບໍ່ພໍ. ກໍ ແດງເອົານຳເທົ່າໃດ ສົມມຸດວ່າກໍ ພໍຊື້ ປະມານນັ້ນແຫຼະ. ປະມານນັ້ນຄືກັນ. ເຮືອນໂຕນີ້ໃຫຍ່ກວ່າ ແມ່ນບໍ່? ເຮືອນເຈົ້າໃຫຍ່ກວ່າ. 12 ເດ້ໂຕນີ້ ແມ່ນບໍ່? ຊິໃຫ້ເພີ່ມເທົ່າໃດກໍເພີ່ມ ໜຶ່ງ ສອງ ສາມ ເນາະ. 12 ແມັດໂຕນີ້. ຂ້ອຍມີແຕ່ເທົ່າໃດ 9 11 ຄ່ະ ນີ້ 12 ໜຶ່ງ ສອງ ສາມ 13 15 ແມັດເນາະ ແມ່ນບໍ່? ແມ່ນ. 2 ແມັດ ຫຼື ແມັດປາຍໂຕນັ້ນ ໂຕນັ້ນບໍ່? ໂດຍ. ໂຕນັ້ນ 2 ແມັດ. 2 ແມັດບໍ່? ແມ່ນ. ພໍດີ 2 ແມັດປາຍ ແມັດປາຍ ແມັດ 2 ແມັດ 5. 14 ແມັດ ຂ້ອຍ 11 ແມັດ ເຮືອນ ເຊາະທາງໜ້ານີ້ 11 ນີ້ 10 14 15 ແຕ່ວ່າ ກໍ່ແຕ່ນອກ ໃນກໍ່ບໍ່? ໝົດເລີຍນະ. ໂອ້. ອັນນີ້ກໍບໍ່ຫຼາຍດອກ ອັນນີ້ນີ້ເນາະ ຫຼາຍບໍ່ ຈັກຫ້ອງອັນນີ້? ຈັກວ່າແຫຼະ ວ່າຊິເຮັດຈັກຫ້ອງ. ສອງຫ້ອງນອນ. ສອງຫ້ອງນອນ ໜຶ່ງຫ້ອງໂຖງ. ສອງຫ້ອງນອນນີ້ກໍຊິບໍ່ໄດ້ຕິ 15 ລ້ານ ເພາະມີແຕ່ສອງຫ້ອງນອນຊື່ໆ. ບໍ່ໄດ້ຫຼາຍກໍ ນີ້ກໍພາຂຶ້ນຊື່ນັ້ນ ເພາະບ່າວນົງນີ້ເພິ່ນເອົາ 15 ລ້ານນີ້ ມັນໃນນີ້ສາມຫ້ອງ ທາງໃນ ກໍໃຫ້ 16 ໃຫ້ເລີຍ ຂໍເລີຍ. 16 ລ້ານບໍ່ນີ້? ແມ່ນ ເຮັດຊ່ອຍເລີຍ. ບໍ່ໄດ້ຍ້າຍໄປທາງອື່ນ. 16 ລ້ານ. ທໍ່ເທິງຕອກເທິງເສົາເນາະ ເທພຸ້ນເລີຍບໍ່? ເທໃຫ້ເລີຍບໍ່? ເທທັບເລີຍບໍ່? ເທທັບເລີຍແຫຼະ. ຄັນແນວນັ້ນ ເພາະວ່າບ່າວນົງບໍ່ໄດ້ເທທັບເດ້ພີ່ນ້ອງ ມີແຕ່ອັນນັ້ນຊື່ ມີແຕ່ເທນັ້ນຊື່ ແຕ່ວ່ານີ້ຈ້າງນ້ອງອັນເທທັບເລີຍ ເພາະວ່າຫານຳຫັ້ນນະ. ຊິກໍ່ຂຶ້ນສ່ຳເທທັບຫັ້ນແຫຼະ. ບັດນີ້ຊິຕັດລົງຂອກຫຼັງຄາຈັ່ງວ່າກັນໃໝ່. ແຕ່ເທທັບນີ້ເທໃຫ້ບໍ່? ແມ່ນ. ກໍນັ້ນກໍໄດ້ ເພາະວ່າໂມເດີນເນາະ. ແມ່ນ. ອັນນັ້ນຈັ່ງວ່າກັນໃໝ່. 16 ລ້ານ ແຕ່ວ່າອ້າຍແດງເຮັດ ຄັນວ່າແພງກະຖາມຜູ້ໃໝ່ກໍໄດ້ເນາະ. ແມ່ນແຫຼະ. ແລ້ວແຕ່ໃຈເຮົາ ພີ່ນ້ອງ ມີນ້ອງກໍໃຫ້ພີ່ນ້ອງມາເຮັດ. ຖືກກວ່າ. ເພາະວ່າມັນ ປົກກະຕິລາວແລ້ວ ລາວກໍມາໄກ ກໍລອງຖາມເບິ່ງບ່ອນໃດມັນຖືກແດ່ ແລ້ວຖາມສອງອັນນະ ກໍເນາະ. ມັນຈຶ່ງພໍໃຈທາງເຈົ້າຂອງເຮືອນ ແລ້ວກໍທາງຊ່າງນຳແມ່ນບໍ່? ທາງອ້າຍແດງຊິຫຼຸດກໍບໍ່ໄດ້ ເພາະວ່າເພິ່ນກໍ ເຮົາກໍເພິ່ງພໍໃຈເພິ່ນສ່ຳນັ້ນ ຖ້າເຮົາຢາກຈ້າງເພິ່ນກໍ ເຮົາກໍຈ້າງສ່ຳນັ້ນ ເປັນເນາະ. ຖ້າວ່າ ໂອ້ ບໍ່ໄຫວກໍຫາຜູ້ໃໝ່ເນາະ ຫຼຸດສ່ຳໃດ ນີ້ລະຈຶ່ງວ່າກັນ. ຫຼຸດສ່ຳໃດກໍເອົາ ພາສາເອົາດິນເຂົ້າ ກໍນີ້ ກໍນີ້ ກໍທາງນີ້ນະ ທາງໃນບໍ່ເຂົາກໍ ບອກກັນມັນຊິພໍເລີຍບໍ່ ບອກກັນ ກໍບໍ່ ກໍຂຶ້ນບໍ່ ບໍ່ພໍດອກ 1500 ບໍ່ພໍດອກ ກໍຈະໃສ່ຕີນນີ້ກໍສອງແຫຼະ 200 ບໍ່ແມ່ນ ກໍຄູ່ບໍ່ ຫຼືວ່າກໍທັບມັນແໜ້ນດີ ກໍຄູ່ຫັ້ນແຫຼະ ມັນ ຄັນເຮົາບໍ່ກໍຄູ່ມັນຊິແຕກອັນດຽວຫັ້ນນະ. ເອີ ບໍ່ທັບເລີຍບໍ່ໄດ້ບໍ່? ແຕກບໍ່? ເຮົາກໍທັບເລີຍບໍ່? ໂດຍ ເປັນກ້ອນໄປເລີຍ. ໂດຍ ແລ້ວແຕ່ນ້ອງແນວນັ້ນຄັກກວ່າ. ເອີ ເພາະວ່າໂຕທັບມັນ ຫຼືວ່າຊື້ບລັອກໃຫຍ່ຫັ້ນເລີຍ ແລ້ວໄລ່ມັນຖືກຈັກກ້ອນ ບລັອກໃຫຍ່ຫັ້ນນະ. ບລັອກໃຫຍ່ບໍ່? ແມ່ນ. ບລັອກໃຫຍ່ ໜາ 30 ເຕັມເລີຍນະ ພໍດີງາມ. ໜາ 20 ເລີຍ. 20 ຊື້ມາແລ້ວເດ້ ກ້ອນໜຶ່ງເທົ່າໃດ? ກວ່າກັນ 12,000 12 ບໍ່ນີ້? 2,000 ດີເດ້. ກ້ອນໜຶ່ງ 12 ກ້ອນໜຶ່ງ 12 ເອີ ກໍນັ້ນແຮ່ງດີແຫຼະ ແຮ່ງດີແດງນະ ສະບາຍ. ແມ່ນ ມັນໄວ ແຮ່ງໄວແລ້ວຕອນ ມັນໄວ ແຕ່ໂຕນີ້ກໍໄດ້ຄືກັນ ຊ້າ. ແຕ່ບ່າວນົງຫັ້ນໃສ່ສອງບລັອກ ພີ່ນ້ອງເອີຍ ທາງຊ່າງເພິ່ນເຮັດສອງບລັອກ ເວລາດິນເອົາເຂົ້ານຳມີຫີນເດ້ ມັນທຸບ ມັນແຕກແຕ່ໂຕນີ້ທາງໃນ ທາງນອກບໍ່ແຕກຫັ້ນນະ. ແຕ່ກໍມັນເວລານັ້ນກໍມັນຢູ່ແລ້ວ ເພາະວ່າມັນກັ້ນເດ້. ແຕ່ວ່າເຮົາກໍໃສ່ ເຮົາເຮັດເປັນຊ່ອງວ່າງ ເຮົາກໍໃສ່ຫີນກັນ ຖອກລົງຫັ້ນຫີນ. ແມ່ນ. ແຕ່ວ່າຊ່າງບາງຄົນເຂົາກໍບໍ່ໄດ້ໃສ່ໃຫ້ໄດ້ຫີນ ເຂົາມັກງ່າຍ ເຂົາກໍກໍ່ທັບເລີຍບັດ ກໍເທຄານເລີຍ ບັດຢູ່ລຸ່ມມັນວ່າງ. ກໍໄດ້. ເອີ ກໍໄດ້ຄືກັນ ແຕ່ມັນ ບໍ່ເປັນຫຍັງດອກ ເພາະວ່າມັນໜາແຫຼະ ໜາແຫຼະ ສອງຊັ້ນ. ເຮືອນນ້ອງພອນກໍເປັນແບບນັ້ນແຫຼະ ພໍ່ເພິ່ນເຮັດ ເຮືອນນ້ອງພອນກໍຄັກ ແໜ້ນດີ. ແລ້ວແຕ່ຜູ້ມັກ ກໍເອົາຕົວນີ້ເລີຍ. ຈະໄປຊື້ໃໝ່ກໍຍາກ ໄປມາ ເອີ້ນໄປເຮັດນະ ບໍ່ຍາກດອກ ເຂົາສົ່ງ ສັ່ງມາ. ມື້ອື່ນບໍ່? ມື້ອື່ນເຂົາເອົາມາ ແລ້ວແຕ່ເຮົານະ ມີໃສ່ 300 ເອີ ພໍດີເລີຍ ເພາະທາງນີ້ມັນສູງ 30 ໄດ້ເຫຼືອໆແດ່ ແລ້ວພໍຂີ້ຄ້ານເດ້ ສົມມຸດ 10 ກ້ອນ. ທາງໃນເຮົາຊິບໍ່ໄດ້ໃສ່ເດ້ໂຕນະ ບລັອກໂຕນະ ຄານລອຍເລີຍ. ແມ່ນ ຄານລອຍເລີຍ. ເອີ ມີແຕ່ວ່າຖົມດິນເບິດແລ້ວຈຶ່ງເທຄານນຳຫຼັງກໍໄດ້. ແມ່ນ. ບໍ່ຫາລອຍນະ ຄື ຕີແລ້ວກໍເທຄານເລີຍ. ເອົາດິນເຂົ້າກ່ອນ ພໍຕີທາງຂ້າງກ່ອນ ມັນຈັ່ງ ກໍບໍ່ເປັນຫຍັງດອກເນາະ. ໂອ້ຍ ຊິເປັນຫຍັງເດ້ ເພາະມັນເລິກຢູ່ເດ້ ເພື່ອນເນາະ. ເອົາດິນເຂົ້າກໍໝົດແຫຼະ 10 ລົດພຸ້ນແຫຼະ 10 ລົດໄດ້ອີກ. ບ່າວນົງກະໝົດເທົ່າໃດ? ຄັນຕີຈັ່ງຊັ້ນຊິບໍ່ໃສ່ເຫຼັກ ກໍຄິດວ່າຊິກໍ່ເອົາສອງກ້ອນໃສ່ກ້ອນໜຶ່ງ. ເຫຼັກໃສ່? ເຫຼັກໃສ່ນີ້ນະ. ໂອ້ ສຽບເຂົ້າໄປວາງມັນ ຈາກນັ້ນກໍຊິເຈາະເສົາ ຕ້ອງໄດ້ມັດເຫຼັກໃສ່ທາງນັ້ນ ເພາະຢ້ານມັນແຕກນະ ເວລາເອົາດິນ ແຕກອີ່ຫຼີນະ. ແຕ່ວ່າຄັນເຮົາເຮັດຈັ່ງຊັ້ນຫັ້ນ ບໍ່ໃສ່ກໍໄດ້ ເພາະມັນແໜ້ນຢູ່ແລ້ວ. ເຮົາ ບລັອກໃຫຍ່ເດ້ ຄານນອນເລີຍ. ເອີ ບລັອກນອນບໍ່? ແມ່ນ. ຕົວນອນນີ້ມັນບໍ່ແຕກຢູ່ແລ້ວ ນອນມັນໜາເດ້ ແຕ່ເປືອງ ແມ່ນ ເປືອງແຕ່ປູນກັບຊາຍຊື່. ແມ່ນ ຢ່າມັນແຫຼະ ມັນແໜ້ນ. ແຕ່ວ່າຄວາມມາດຕະຖານນີ້ ຕົວນັ້ນສຸດຍອດ. ຍັງໜາ 20 ເດ້ ເປີຂຶ້ນ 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 ນີ້ລຽນນີ້ກໍໝົດຫຼາຍ ຫຼາຍ ຍິ່ງຈະໝົດເປັນພັນບໍ່ຈັກ ແຕ່ກໍ່ນີ້ ແລ້ວແຕ່ບ່າວຕູນ. ເອີ ຊິເອົາບລັອກໃຫຍ່ກໍແຫຼະເນາະ. ແລ້ວແຕ່ມັກບລັອກໃຫຍ່ ກໍເດີນຊື້ຕົວນີ້ກໍມີແຕ່ມາກໍ່ເນາະ. ແມ່ນ. ເພາະບ່າວນົງຫັ້ນເອົາດິນຈີ່ ມັນກໍ່ຂຶ້ນ ດິນບລັອກຫັ້ນເອົາລົງໃສ່ຫ້ອງນ້ຳໝົດ. ຊື້ 1,500 ເດ້ 1,500 ເກືອບຊື້ 2,000 ວ່າຊິກໍ່ດິນບລັອກແຫຼະ ແຕ່ວ່າມັນເບິ່ງຄືບໍ່ງາມຫັ້ນນະ ເພາະວ່າເຮົາຢ້ານບໍ່ໄດ້ນັ້ນປະດົນເນາະ ບລັອກຢ້ານມັນ ຢ້ານຄຸຊ້ຳວ່າຈັກ ຫຼາຍ ຕາມເດ້. ຄັນວ່າເຂົາປະສົມມັນໄດ້ດີນີ້ກໍບໍ່ມີຄຸງ່າຍເດ້ ເນາະ. ຖືກແດດແຮງແຂງ ບລັອກເນາະ ແມ່ນ ຖືກແດດຖືກຝົນມັນແຂງຂຶ້ນໄປເລີຍເດ້. ດິນຈີ່ຄືກັນ ເຜົາບໍ່ສຸກກໍເປື່ອຍໝົດ. ແມ່ນ ດິນຈີ່ຄືກັນ. ແຕ່ວ່າເຮືອນຢູ່ພຸ້ນ ເຮືອນບ້ານຈະກຳ ເຮືອນໃກ້ໆເຮືອນຂ້ອຍນີ້ ເຮືອນນ້ອງຫັ້ນ. ໂອ້ ຫຼາຍປີໄດ໋ອັນນີ້ 40 ປີແລ້ວ ຊິເຂົ້າ 40 ກໍຍັງຄືເກົ່າ ດິນຈີ່ນີ້ແຫຼະ. ເອົ້າ ພີ່ນ້ອງເອີຍ ອ້າຍແດງມາຄົນດຽວ ເຮັດຄົນດຽວນີ້ແຫຼະ ງອແງກ. ເອົາເຫຼັກຕົວນີ້ໃສ່ໃສ ອ້າຍແດງນີ້? ແລ້ວວ່າຊິໃສ່ນີ້ ແນວໃດ? ຄິດວ່າຊິກໍ່ດິນບລັອກອັນນັ້ນນະ ເຮັດສອງຫ້ອງ ກໍຊິສຽບນີ້ແຫຼະໃສ່ ຄັນກໍ່ນະ ລົງໄປ ສຽບໄປເລີຍບໍ່? ແມ່ນ ແລ້ວກໍຊິເຈາະ ຍິງແລ້ວເອົາເຫຼັກໃສ່. ມັດ. ແມ່ນ ບໍ່ຢາກໃຫ້ມັນແຕກຫັ້ນນະ ບໍ່ຢາກ ເວລາເອົາດິນລົງບໍ່ໃຫ້ມັນ ຢ້ານຕົວຫີນອັນນີ້ ຢ້ານຫີນໄປຖືກໃສ່ ຖືກໃສ່ປຸບໆໆ. ຄັນວ່າຖ້ານອນບໍ່ເປັນຫຍັງ. ນອນນີ້ບໍ່ເປັນຫຍັງ ນອນນີ້ ເພາະຮູປູນຫຼາຍເດ້. ບໍ່ເປັນຫຍັງ ແຕ່ເຮົາກໍຕ້ອງໄດ້ໃສ່ຄືກັນເດ້. ໃສ່ໝົດຫັ້ນແຫຼະ. ແຕ່ຕົວນີ້ກໍເທຢູ່ລຸ່ມບໍ່? ເທແລ້ວນີ້. ໂອ້ ຊິເທຢູ່ລຸ່ມນີ້. ແມ່ນ ຊິເທລົງເຕັມຫ້ອງນີ້ກະຊິກໍ່ເອົາດິນບລັອກຂຶ້ນເລີຍບັດ. ກໍ່ຂຶ້ນເລີຍເນາະ. ແມ່ນ ເອົາສ່ຳນີ້. ເອົາ ເວລາອັນນັ້ນ ຄັນບໍ່ ເຮົາບໍ່ຂຸດຈັ່ງຊີ້ ຢ້ານມັນຂວະອອກຫັ້ນນະ. ຂວະອີ່ຫຼີແຫຼະ. ຕ້ອງເກັບໄວ້ກ່ອນ ເຮັດໃຫ້ມັນໝັ້ນໃຈຫັ້ນນະ ໝັ້ນໃຈຕົວເອງວ່າ ເອີ ສ່ຳນີ້ ເຮົາເຄີຍເຮັດອັນນີ້ມັນແໜ້ນ ແນວໃດມັນແໜ້ນຫັ້ນນະ. ເອີ ເຮັດໂລດ. ບາງທີມີງານແບບກໍ່ ບໍ່ຕ້ອງໄປເອົາຢູ່ໃສຫຼາຍພີ່ນ້ອງເນາະ ເອົາແຕ່ອ້າຍແດງກໍພໍແຫຼະ. ຈ້າງຊ່າງ ຄັນເຮົາເວົ້າກັນຍາກ ຍາກຢູ່ໄດ໋ຊ່າງເນາະ. ແມ່ນ. ຮູ້ກັນສະບາຍພີ່ນ້ອງ. ເຮົາ ໝູ່ວ່າເອົາ ໝູ່ບໍ່ຢາກຟັງນະ ເອົາໃຈຕົວເອງນະ. ເອີ ນັ້ນແຫຼະ ມັນກໍມີ ບ່າວນົງຈ້າງນ້ອງເອງສະບາຍ. ແມ່ນ. ບ່ອນນີ້ບໍ່ໄດ້ ບໍ່ໄດ້ ເອົ້າ ເຮັດໃໝ່ນະ. ແກ້ເນາະ. ແຕ່ວ່າແພງບໍ່ ເຮົາຈ້າງບໍ່ແພງ ແຕ່ບັດເຮົາບໍ່ອຶດແນວຊິຊ່ອຍເຫຼືອນະ ກໍດີຊ່ອຍ ດີກວ່າເຂົາມາຊ່ອຍເຮົາຊື່ໆນະ. ເອີ ເຮົາກໍໄປຊ່ອຍເຂົາ ກໍເຮົາບໍ່ໄດ້ເອົາຫຍັງດອກ ແຕ່ວ່າເຮົານີ້ ເຂົາມາຊ່ອຍເຮົາ ເຮົາໃຫ້ນະ. ແມ່ນ. ກໍດີກວ່າໄປຊ່ອຍຊື່ໆແຫຼະພີ່ນ້ອງເອີຍ. ພີ່ນ້ອງເອງກໍຍັງແງ່ໜຶ່ງເດ້ ຄັນເປັນເນາະ. ເພາະເສົານີ້ບໍ່ໄດ້ນັ້ນບໍ່ ພໍດີເລີຍບໍ່ຈັກ. ເທິງບໍ່? ໂດຍ. ແມ່ນ. ບໍ່ໄດ້ຖອກໃໝ່ບໍ່? ຕາມເບິ່ງ ຖອກກັນເລັກນ້ອຍນີ້ແຫຼະ. ໝໍ້ນີ້ພໍດີເລີຍແຫຼະໝໍ້. ພໍດີເລີຍເນາະ. ແມ່ນ. ທາງໜ້ານີ້ພໍດີ. ຂ້ອຍນີ້ໄດ້ຖອກໃໝ່ເດ້ຂ້ອຍ ຖອກໃໝ່ຫຼາຍເຕີບ. ເອີ ຕົວໃດມັນບໍ່ສະເໝີກໍໄດ້ຖອກ. ເພາະວ່າສູງນີ້ ແຕ່ພື້ນເຮົາເທຫັ້ນປະມານ 3 ແມັດ 8 ຂ້ອຍ. ຕົວນີ້ກໍອີງຕາມນ້ອງເພິ່ນຢາກໄດ້ວ່າມັນສູງມັນຕ່ຳສ່ຳໃດ. ຢາກໄດ້ມັນສູງກໍເທຂຶ້ນ. ເອີ ຢາກໄດ້ມັນຕ່ຳກໍຕັດລົງ ເນາະ. ແຕ່ວ່າເຮືອນໂມເດີນນີ້ແລ້ວແຕ່ເນາະ ມັນບໍ່ຄືເຮືອນຊົງກຸບເນາະ. ໂມເດີນແລ້ວແຕ່ເຮົາມັກພີ່ນ້ອງເອີຍ. ຕົວນີ້ 8 ແມັດແມ່ນ ມານີ້ 10 15 ເນາະ. ແມ່ນ 14 ນະ 14 14 4 ແມັດ 3 4 12 12 ກັບ 2 ແມັດເປັນ 14. ເຮືອນຍາວ 14 ກວ້າງ 8 ໂມເດີນ. ໂອ້ ໃຫຍ່ເດ້ພີ່ນ້ອງ ມັນບໍ່ແມ່ນນ້ອຍເດ້. 12 ແມັດ 12 ບໍ່? 3 4 12. ຕົວນີ້ນີ້ 7 ຕົວນີ້ 3. ໂອ້ 3 ກັບ 7 ກັບ 10. ຕົວນີ້ 3 ແມັດບໍ່ແມ່ນ? ແມ່ນ. ຕົວນີ້ 4 ຕົວນີ້ນີ້ 3 ແມັດ 5. ໂອ້ ຄືວ່າ 4 ແມັດ ລວມກັນເປັນ 7. ບໍ່ໄດ້ເນາະ 4 ເນາະ. ແມ່ນ 7 ແມັດ. ສະເພາະກໍເບິ່ງຄືວ່າໜ້ອຍນີ້ 7 ແມັດບວກ 3 ກໍ 3 ແມັດ 5 ຕົວນັ້ນ 2 ກໍ 12. 12 ແມັດ. ໂອເຄ ພີ່ນ້ອງເອີຍເນາະ ມື້ນີ້ອ້າຍແດງເພິ່ນກໍມາເລີ່ມງານເຮັດຄົນດຽວເພິ່ນ ພີ່ນ້ອງເນາະ. ມາເຮັດມື້ນີ້ລົງມື ພີ່ນ້ອງເນາະ. ຫຼັງຈາກເຮັດເຮືອນນ້ອງເດີມແລ້ວຮຽບຮ້ອຍເນາະ ເຮືອນຄົວຫັ້ນແຫຼະ. ທາງອ້າຍແດງເພິ່ນກະເລີ່ມມືເຮັດ ລົງມືມື້ແລກເນາະ ທາງເຮືອນນ້ອງຕູນເພິ່ນເນາະ ວ່າຈັ່ງໃດ ທາງນ້ອງບອງຍັງບໍ່ທັນເຂົ້າມາເນາະ ບໍ່ທັນມາຕວດງານພີ່ນ້ອງເອີຍເນາະ. ມື້ອື່ນ ມື້ຮືນັ້ນແຫຼະ ເພິ່ນກະເຊົາຄະລຳແລ້ວ ຈັກນ້ອງເພິ່ນຊິໄດ້ມາຈັກບໍ່ ຍັງບໍ່ທັນຮູ້ເນາະ ມີແຕ່ລໍລຸ້ນລໍເບິ່ງລໍຊົມໄປເນາະ. ໂອເຄພີ່ນ້ອງເນາະ ບ່າວນົງກະຊິຈົບຄລິບພຽງນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າທາງອ້າຍແດງເພິ່ນກະ ມື້ອື່ນເພິ່ນຊິມານອນ ມື້ອື່ນຄຸມງານເລີຍເພິ່ນວ່າ ມື້ອື່ນມານອນ ນອນແລ້ວກະຊິເຮັດໃຫ້ມັນແລ້ວ ຄຸມປະມານທິດໜຶ່ງແລ້ວເນາະ ເທແລ້ວກະເອົາດິນເຂົ້າ ດິນເຂົ້າແລ້ວກະຈຶ່ງເທໃໝ່ອີກບາດນັ້ນ ເທຄານລອຍຂຶ້ນວ່າພີ່ນ້ອງເນາະ ເວົ້າຢ່າງໜຶ່ງຄືວ່າຄານລອຍແຫຼະ ເພາະວ່າເອົາດິນເຂົ້າແລ້ວເອົາຄານລອຍ ຄືບ່າວນົງຫັ້ນເອົາເທຄານກ່ອນນະ ຈັ່ງມາເອົາດິນເຂົ້າຍາກເນາະ ເຮົາຈຶ່ງໄດ້ຈ້າງເງິນ ເສຍເງິນຊື້ອີກ 5 ລ້ານ ຈ້າງລົດຈົກມາ ເສຍໄປຊື້ 5 ລ້ານ ເພິ່ນວ່າເອົາລົດຈົກມາເນາະ ແຕ່ວ່າເຮັດຈັ່ງໃດ ບ່າວນົງກະຄິດວ່າມັນຊິໄດ້ ຈັ່ງໃດກໍໄດ້ຈ້າງຄືເກົ່ານະ ລົດຈົກ ເພາະວ່າຈັ່ງໃດກໍໄດ້ຈ້າງຄືເກົ່າເນາະ ລົດຈົກ ເພາະວ່າບ່າວນົງມີຫີນຫຼາຍນະ ທັງເຮືອນ ທັງຂ້າງໆເຮືອນຍັງມີແຕ່ຫີນຫັ້ນນະ ວ່າເອົາຫີນນັ້ນມາຖິ້ມໃສ່ເນາະ ເອົາຫີນນັ້ນມາຖິ້ມໃສ່ເຂົ້າໃນຫັ້ນແຫຼະ ກໍເລີຍໄດ້ຈ້າງຄືເກົ່າ ລົດດຸດຫັ້ນ ດຸດບໍ່ໄດ້ເນາະ ມັນດຸດບໍ່ໄດ້ດອກ ເພາະວ່າມັນມີຫີນ ເພິ່ນກໍສ່ຽງ ເພິ່ນວ່າ ກໍເລີຍວ່າ ກໍໄດ້ຈ້າງຄືເກົ່າ ບ່າວນົງກໍໄດ້ຈ້າງເລີຍ ລົດຈົກສອງເທື່ອ ເທື່ອໜຶ່ງກໍ 6 ລ້ານ ເທື່ອສອງ ໄປພີ່ນ້ອງເອີຍເນາະ ບ່າວນົງກໍຊິໄປເບິ່ງເຮືອນບ່າວນົງອີກ ມື້ນີ້ຢ້ານບໍ່ໄດ້ໄປໃສພີ່ນ້ອງເນາະ ມັນກໍຄ່ຳແລ້ວ ມີແຕ່ມື້ອື່ນ ບາງທີຊິເຂົ້າໄປຫານ້ອງເດີມເພິ່ນເນາະ ເພາະວ່າໄປສະຫຼຸບນັ້ນແຫຼະ ເງິນ ເອີ້ນວ່າເຮັດເຮືອນຄົວພີ່ນ້ອງເນາະ ຫ້ອງຄົວໃຫ້ນ້ອງເພິ່ນນັ້ນແຫຼະ ສະຫຼຸບວ່າໝົດເທົ່າໃດພີ່ນ້ອງເນາະ ທາງບ່າວນົງນີ້ໝົດສ່ຳໃດ ຜູ້ໃຫຍ່ເພິ່ນຊ່ອຍມີຜູ້ໃດແດ່ພີ່ນ້ອງເນາະ ແລ້ວກະທາງບ່າວພົນມີສ່ຳໃດ ກະທາງບ່າວພົນເພິ່ນກະຊິສະຫຼຸບທາງບ່າວພົນພີ່ນ້ອງເນາະ ທາງບ່າວນົງກະຊິສະຫຼຸບທາງບ່າວນົງພີ່ນ້ອງເນາະ ແບບຄ່າວໆ ຖ້າຊິຖາມທາງບ່າວພົນຕື່ມວ່າໝົດເທົ່າໃດຫັ້ນນະ ທາງບ່າວນົງກະຊິເຂົ້າໄປຫານ້ອງເພິ່ນມື້ອື່ນພຸ້ນແຫຼະ ມື້ນີ້ນີ້ອາດຈະບໍ່ໄດ້ໄປພີ່ນ້ອງເນາະ ມື້ອື່ນຈຶ່ງວ່າກັນ. ກາເຟນີ້ງາມເດ້ພີ່ນ້ອງເນາະ ແລ້ວຍາມແລງຂຽວ ເລື່ອງເພງເນາະ ກໍຍັງບໍ່ທັນຮູ້ວ່າມື້ໃດຊິປ່ອຍ ຕ້ອງແຊັດຫາທາງບ່າວຕຽງເພິ່ນກ່ອນ ວ່າຊິປ່ອຍທາງຊ່ອງເພິ່ນ ພີ່ນ້ອງເນາະ. ບ່າວນົງກະຊ່ອງບໍ່ໂດ່ງບໍ່ດັງເນາະ ຄົນຕິດຕາມບໍ່ຫຼາຍ ຄົນເບິ່ງກໍບໍ່ຫຼາຍນະ ບໍ່ມີຄົນ ບໍ່ມີ FC ພີ່ນ້ອງເນາະ FC ບໍ່ຫຼາຍບ່າວນົງນະ ກໍເລີຍວ່າກໍເຊີນທາງຜູ້ໃຫຍ່ເພິ່ນລົງທຶນໃຫ້ນ້ອງອຳພອນສານພັນພີ່ນ້ອງເນາະ ບາງທີກໍປ່ອຍທາງຊ່ອງບ່າວຕຽງເພິ່ນນັ້ນແຫຼະ. ແຕ່ວ່າ MV ຈັກຊິແນວໃດພີ່ນ້ອງເນາະ ບ່າວນົງກະຊິຖ່າຍ MV ກະຍັງຍາກແດ່ ນ້ອງບອງເພິ່ນກະຄາວຽກ ມັນບໍ່ມີເວລາຊິຖ່າຍແຫຼະ ເພາະວ່າຖ່າຍມັນກະຫຼາຍເດ້ພີ່ນ້ອງເອີຍເນາະ ຫຼາຍຊັອດຫຼາຍຫຍັງຫັ້ນແຫຼະ ເງິນສະໜັບສະໜູນກໍບໍ່ມີໃນການຊິໄປຖ່າຍ MV ພີ່ນ້ອງເນາະ ເພາະວ່າຊວນນ້ອງເພິ່ນມາຫຍັງກໍຕ້ອງໄດ້ລ້ຽງເພິ່ນຫຍັງຫັ້ນແຫຼະ ເຮົາຊິຖ່າຍຊື່ກໍໄດ້ຢູ່ ແຕ່ເຮົາກໍຕ້ອງໄດ້ລ້ຽງເພິ່ນເນາະ ຖ່າຍໝົດມື້ພຸ້ນແຫຼະ ຈັ່ງແລ້ວພີ່ນ້ອງເນາະ ຖ່າຍ MV ກະເນາະ. ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ ຂໍຂອບຄຸນ ຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ ແລ້ວກະເປັນກຳລັງໃຈ ຄອມເມັນເພິ່ນວ່າໃຫ້ກຳລັງໃຈພີ່ນ້ອງເອີຍເນາະ ບໍ່ວ່າຈະເປັນຝັ່ງໄທ ຝັ່ງລາວພີ່ນ້ອງເນາະ ແລ້ວກະຕ່າງປະເທດພີ່ນ້ອງເນາະ ຢູ່ສະຫະລັດອາເມລິກາ ຫຼືວ່າຢູໂຣບ ຢູ່ໃສກໍຕາມແຕ່ພີ່ນ້ອງເນາະ ທີ່ເຂົ້າໃຫ້ກຳລັງໃຈບ່າວນົງ ກະບ່າວນົງກໍຂໍອວຍພອນໃຫ້ທາງ FC ທຸກໆທ່ານພີ່ນ້ອງເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ສາທຸເນາະ. ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ ວ່າຄວາມຄືບໜ້າທາງເຮືອນບ່າວຕູນນ້ອງບອງໄປຈັ່ງໃດເນາະ ບ່າວນົງກະຊິມາເບິ່ງມາແຍງຄືເກົ່າເນາະ ອັບເດດ ເອີ້ນວ່າມາເບິ່ງໃຫ້ນ້ອງເພິ່ນຄືເກົ່າແຫຼະ ພີ່ນ້ອງເອີຍເນາະ. ຄລິບນີ້ບ່າວນົງກະຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີເນາະ ພົບກັນໃໝ່ຄລິບໜ້າ ໄປ ບາຍບາຍ.